ສົມມຸດວ່າທໍ່ເຮົາ ສົມມຸດວ່າເຮົາຂຸດມຸມນັ້ນກໍແລ່ນເນາະ. ແມ່ນແຫຼະ. ມຸມນັ້ນແລ່ນ ເຮົາກໍບໍ່ຕ້ອງຂຸດໃຫ້ມັນຮອດກໍໄດ້ ທາງນີ້ກໍບໍ່ຕ້ອງຂຸດມັນຮອດກໍໄດ້ ໃຫ້ໄດ້ຢູ່ບໍລິເວນນີ້ນະ ບໍລິເວນນີ້ ນີ້ ແລ້ວບັດນີ້ລະຫວ່າງໂຕສ້ວມນະ ໂຕທໍ່ນັ້ນນະ ມັນຊິຢູ່ນີ້ແມ່ນບໍ່? ແມ່ນ. ສົມມຸດວ່າເຮົາເຮັດອັນນັ້ນມັນປະມານນີ້ ນີ້ 2 ແມັດຄູນ 2 ແມັດ 50 ກໍຢູ່ປະມານນີ້ ນີ້ ໃຫ້ເຈົ້າສັງເກດງ່າຍໆ ນີ້ ຊິປະມານນີ້ ຄຳຝັງເສົາເດີ ບ່າວຕູນເຊັດໃຫ້ເບິ່ງ ເອົາໃຫ້ເຫັນຈະໆເລີຍ ເບິ່ງເດີ ໃຫ້ເຫັນກັນ ເຫັນກັນງ່າຍໆ ນີ້ ອັນ ສົມມຸດເສົາໜຶ່ງນີ້ເນາະ. ແມ່ນແຫຼະ. ນີ້ ເອົາອອກຄັບ ລົດເຂັນນະ ອອກມາພີ້ ໂອເຄ ນີ້ເສົາໜຶ່ງກໍຊິປະມານນີ້ ອັນນີ້ຕົວຢ່າງຊື່ໆ ນີ້ ມັນຊິຕົກນີ້ ນີ້ ນີ້ ປະມານນີ້ນະ ມາພີ້ລະ ດຽວມາໃຫ້ພີ່ປ້າລຸງເພິ່ນເບິ່ງນຳກັນ ຊິໄດ້ ປະມານນີ້ເດ້ ພີ່ນ້ອງເຫັນດີນຳບ່າວຕູນບໍ່? ສົມມຸດວ່າເຮົາຂຸດໝ່ອງເຈົ້າຢືນນັ້ນ ຫຍັບໄປໜ້ອຍໜຶ່ງນັ້ນ ແມ່ນຊິເປັນໂຖ ທໍ່ຫ້ອງນ້ຳຢູ່ຫັ້ນ ຫັ້ນນະ ເວລານ້ຳເສຍນ້ຳຫຍັງ ເຮົາວາງທໍ່ລອດລົງພຸ້ນເລີຍ ຈັ່ງຊັ້ນນະ ເຮົາຄິດໄວ້ນະ ແຕ່ວ່າເຮົາມາຂຸດເອົາຢູ່ໝ່ອງກາງນີ້ພັດ ມັນພໍດີກະເທີນເດ້ພີ່ນ້ອງເອີຍ ກໍຊິວ່ານະ ນີ້ ໃຫ້ມັນເປັນລັກສະນະນີ້ນະ ເສົານີ້ ນີ້ຍົກຕົວຢ່າງນີ້ຊິເປັນນັ້ນ ໝ່ອງອັນນັ້ນ ຖ້າສົມມຸດວ່າເຮົາຂຸດ ເຮົາເຢື້ອງມາທາງນີ້ເນາະ ເຮົາເຢື້ອງແອບໆມາທາງນີ້ ເຮົາຕັ້ງໂຖສ້ວມຢູ່ນີ້ກໍໄດ້ ໃຫ້ມັນຕົງກັນນີ້ ຕັ້ງໂຖສ້ວມຢູ່ນີ້ ແລ້ວປະຕູເຂົ້າຫ້ອງນ້ຳ ເຮົາຊິດຝັ່ງທາງນີ້ຫັ້ນນະ ແມ່ນ ປະຕູເຂົ້າຫ້ອງນ້ຳຊິດຝັ່ງທາງນີ້ ໂຖສ້ວມຢູ່ນີ້ ໃຫ້ມັນແອບໆແດ່ໜ້ອຍໜຶ່ງ ຈັ່ງຊີ້ນະ ປະມານນັ້ນ. Yalah, yalah. Yalah. ນີ້ບໍລິເວນນີ້ ນີ້ ບໍ່ຟັງຄວາມ ຮະ ເຮົາເວົ້າແລ້ວ ງານ ຟັງຄວາມແລ້ວ ບໍ່ໄດ້ອະນາໄມ ເປັນຈັ່ງໃດ? ຕ້ອງເຄຍອອກກ່ອນ ໃຫ້ມັນແປນກ່ອນແຫຼະ ຕ້ອງອະນາໄມກ່ອນ. ຄືປາຍໃນ ໃນ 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 ໝ່ອງນີ້ຕິ ອັນນີ້ບໍ່? ໂອ້ຍ. ເປັນຫຍັງ ໄຟເປັນຫຍັງນະ? ເອົ້າ ໂຮງງານຢູ່ໂຮງງານຫ້ວຍລົວ ໄຟໄໝ້. ຊ່າງວ່າແຕ່ບາດນີ້ ແມ່ນບໍ່ ລົດດັບເພີງໄປເມື່ອກີ້ນີ້? ປາດໂທ້ ຄັກແນ່ນີ້ເນາະ. ຫາ ລົດດັບເພີງຫາກັນໄປນີ້. ອາໂກ ເຫຼືອບໍ່ເສົາມັນບາດນີ້ເນາະ ແປະໄໝ້ຕັ້ງແຕ່ 7-8 ໂມງເຊົ້າ. ຕອນນີ້ນະ 10 ໂມງແລ້ວ. ໂອ້ຍເນາະ 9 ໂມງ 9-10 ໂມງແລ້ວນີ້ ໄໝ້ຕັ້ງແຕ່ເຊົ້າພຸ້ນວ່າຕິ. ຊ່າງວ່າແຕ່ບາດນີ້ ຄັກແນ່ອີ່ຫຼີຊັ້ນພີ່ນ້ອງເອີຍເນາະ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເນາະ ພົບເຈີກັນບັນຍາກາດຊ່ວງຍາມສວຍໆໜ້ອຍໜຶ່ງ ທາງບ່າວຕູນກໍໄດ້ເຂົ້າມາຫາທາງນ້ອງປັອບເພິ່ນອີກຮອບໜຶ່ງເນາະ. ໄປ ດຽວບ່າວຕູນເຂົ້າໄປເບິ່ງກ່ອນເນາະ ຄືຈັ່ງວ່າເຫັນຂຸດຫ້ອງນ້ຳຊັ້ນບໍ່ພີ່ນ້ອງເອີຍ ນັ້ນນະ. ລົງມືເຮັດມືທຳຖ້າແລ້ວບາດນີ້ ທາງນ້າບ່າວນ້ອງປັອບເນາະ ແລະ ທາງນ້ອງຊາຍທີ່ຊ່ອຍກັນຂຸດວ່າຊັ້ນຊະ. ດຽວບ່າວຕູນໄປເບິ່ງກ່ອນເນາະ ເພິ່ນຂຸດໄປແບບໃດເນາະ. ດຽວເບິ່ງຊົມນຳກັນພີ່ນ້ອງເອີຍ. ອຶບ ໂອ້ ຖືໂອກາດເລີຍເນາະ. ອົາຂີ້ດິນຖົມຕາລ່າງພໍດີເລີຍບາດນີ້. ຄັກລະ ຄັກລະ. ຈັກເຖິງກໍບໍ່ເຖິງເດ້ນີ້ ເຖິງບໍ່? ໃຊ່ ເອົາມຸມນີ້ບໍ່ນະ? ໂດຍ ລຸງນວດອອກ ເອົາມຸມນີ້. ໃຊ້ແຫຼນຢູ່ແຈໃດ ມຸມໃດນະ? ນີ້ແຫຼະ ແຫຼນຢູ່ຫັ້ນ ນີ້ແຫຼະ. ອັນນີ້ກົກກ້ວຍນີ້ໄປຫັ້ນ ກົກກ້ວຍໄປຫັ້ນ. ເບິ່ງເດີ ແປັບໜຶ່ງເດີ ແປັບໜຶ່ງນະ ອັນອ້າຍຫານນີ້. ໂອເຄ ແລ່ນໄປນີ້ເນາະ. ແມ່ນແຫຼະ ກົກກ້ວຍນີ້ແມ່ນບໍ່? ແມ່ນແຫຼະ ໄປຮອດຫັ້ນ. ແລ້ວກໍໂຕນັ້ນກໍແລ່ນທາງນັ້ນເນາະ. ແມ່ນແຫຼະ ໂອ້ ຂຸດຢູ່ໝ່ອງນີ້. ຫຼານໃຫ້ຂຸດເອົານີ້. ບໍ່ ເຮົາວ່າຄືບໍ່ ເບິ່ງເດີ ແລ່ນຢູ່ມຸມນັ້ນພີ່ນ້ອງເອີຍ. ຫາມໄປຫາເອົາຫຼັກມາປັກໄວ້ນັ້ນນະ ຊິໄດ້ຮູ້ ເອົາຫຼັກຍາວໆເດີ. ຫຼັກນັ້ນກໍໄດ້ ນັ້ນໆໆໆ ນີ້ໆ ລະ ໂອເຄ ຫຼັກມາສຽບໄວ້ເບິ່ງດູຫະ. ມັນຕ້ອງຝັງຫຼັກແຫຼນໄວ້ ມັນຕ້ອງທຳຄວາມສະອາດໃຫ້ມັນຈັບເຈືອນະໝ່ອງນີ້. ທີແລກບໍ່ຕູນວ່າຢາກໃຫ້ຂຸດມຸມນີ້ ຂຸດມຸມນີ້. ຢ້ານບໍ່ໄດ້ເດ້ ຖືກໜັກເຂົາເດ້. ຫຶ? ຢ້ານຖືກຂອງເຂົາເດ້. ຖືກຫຍັງນະ? ເດ້ ກຳແພງເຂົາ. ບໍ່ແລ້ວ ບໍ່ ກໍບໍ່ຮອດພຸ້ນນະ ບໍລິເວນນີ້ນະ. ບໍລິເວນນີ້. ແລ້ວບັດນີ້ບໍ່ຕູນນອນຄິດແລ້ວພີ່ນ້ອງ ເມື່ອຄືນນີ້ກໍວ່າຊິຫັນໜ້າອອກໄປຈັ່ງຊີ້. ຫັນໜ້າອອກໄປຈັ່ງຊີ້ ແລ້ວທໍ່ແລ້ວໃຫ້ຢູ່ໝ່ອງນີ້ ທໍ່ວິດນະ. ແມ່ນບໍລິເວນແຖວນີ້ລະແມ່ນເຮັດເປັນຫ້ອງອາບ ແບບຫ້ອງໃຊ້ ແບບໝ່ອງເຮົາຕັ້ງຫັ້ນນະ. ໝ່ອງເຮົາຕັ້ງນັ້ນ ຫັນໜ້າອອກໄປຈັ່ງຊີ້ ເລີນແຖວນັ້ນນະແມ່ນໃຫ້ທາງເຂົ້າຊະຫັ້ນນະ. ຖ້າສົມມຸດວ່າຕັ້ງທໍ່ຢູ່ນີ້ ເຮົາຫັນໜ້າພີ້ ມັນຊິຕົກພີ້ແຫຼະບາດນີ້. ຫັນມາພີ້ລະ ກ້ອງນະ. ສົມມຸດທໍ່ເຮົາຕັ້ງຢູ່ຫັ້ນເນາະ. ແມ່ນແຫຼະ ເຮົາຕັ້ງເສົາມັນຊິຕົກພີ້ເດ້ນີ້. ແມ່ນແຫຼະ ພີ້ ພີ້ແຫຼະ ຫັນໜ້າໄປພຸ້ນ. ບໍ່ຊິດໆ ຝັ່ງໃດຝັ່ງໜຶ່ງ ເພາະວ່າເຮົາທໍ່ນີ້ມັນບໍ່ອັນນັ້ນຢູ່ແລ້ວ ທໍ່ນັ້ນນະ. ບໍ່ຖືກບໍ່? ສ່ວນອັນນີ້ຄວາມຄິດເຫັນສ່ວນໂຕເຮົາຫັ້ນນະ ເບິ່ງເດີ ເຮົາຊິແທກໃຫ້ເຈົ້າເຂົ້າໃຈງ່າຍໆ. ເບິ່ງເດີ ສົມມຸດເນາະ. ສົມມຸດວ່າທໍ່ເຮົາ ສົມມຸດວ່າເຮົາຂຸດມຸມນັ້ນກໍແລ່ນເນາະ. ແມ່ນແຫຼະ ມຸມນັ້ນແລ່ນ ເຮົາກໍບໍ່ຕ້ອງຂຸດໃຫ້ມັນຮອດກໍໄດ້ ທາງນີ້ກໍບໍ່ຕ້ອງຂຸດມັນຮອດກໍໄດ້ ໃຫ້ໄດ້ຢູ່ບໍລິເວນນີ້ນະ ບໍລິເວນນີ້ ນີ້. ແລ້ວບັດນີ້ລະຫວ່າງໂຕສ້ວມນະ ໂຕທໍ່ນັ້ນນະ ມັນຊິຢູ່ນີ້ແມ່ນບໍ່? ແມ່ນ. ສົມມຸດວ່າເຮົາເຮັດອັນນັ້ນມັນປະມານນີ້ ນີ້ 2 ແມັດຄູນ 2 ແມັດ 50 ກໍຢູ່ປະມານນີ້. ນີ້ໃຫ້ເຈົ້າສັງເກດງ່າຍໆ ນີ້ຊິປະມານນີ້ ກຳຜັງເສົາເດີ. ບໍ່ຕູນເຊັດໃຫ້ເບິ່ງ ເອົາໃຫ້ເຫັນຈະໆເລີຍ. ເບິ່ງເດີ ຊິເຮັດໃຫ້ເບິ່ງ. ໃສນ້ອງປັອບໄປໃສຊະ? ຮະ? ເອົ້າ ມີເງິນຊື້ລົດແລ້ວບໍ່ນະ? ຕາຍ ໂຊກໃຫຍ່ຫຼົ່ນທັບໄປລີແລ້ວຊັ້ນນີ້ເນາະ. ຄົນນີ້ແຫຼະ ລຸງນວດວ່າ ວັນນີ້ກໍດີແລ້ວ ຫັນໄປໜ້າກັບເພິ່ນກໍໄດ້. ເອົານີ້ເດີ ເຮົາເຮັດຕົວຢ່າງໃຫ້ເບິ່ງ ໃຫ້ເຫັນກັນ ເຫັນກັນງ່າຍໆ. ນີ້ ອັນສົມມຸດເສົາໜຶ່ງນີ້ເນາະ. ແມ່ນແຫຼະ. ນີ້ ເອົາອອກຄັບ ລົດເຂັນນະ. ເອົາມາພີ້ ໂອເຄ ນີ້ເສົາໜຶ່ງກໍຊິປະມານນີ້. ອັນນີ້ຕົວຢ່າງຊື່ໆ ນີ້ ມັນຊິຕົກນີ້ ນີ້ ນີ້ ປະມານນີ້ນະ. ມາພີ້ລະ ດຽວມາໃຫ້ພີ່ປ້າລຸງເພິ່ນເບິ່ງນຳກັນ. ຊິໄດ້ ປະມານນີ້ເດ້. ພີ່ນ້ອງເຫັນດີນຳບໍ່ຕູນບໍ່? ສົມມຸດວ່າເຮົາຂຸດໝ່ອງເຈົ້າຢືນນັ້ນ ຫຍັບໄປໜ້ອຍໜຶ່ງນັ້ນ ແມ່ນຊິເປັນໂຖ ທໍ່ຫ້ອງນ້ຳຢູ່ຫັ້ນຫັ້ນນະ. ເວລານ້ຳເສຍນ້ຳຫຍັງ ເຮົາວາງທໍ່ລອດລົງພຸ້ນເລີຍ ຈັ່ງຊັ້ນນະ. ເຮົາຄິດໄວ້ນະ ແຕ່ວ່າເຮົາມາຂຸດເອົາຢູ່ໝ່ອງກາງນີ້ພັດ ມັນພໍດີກະເທີນເດ້ພີ່ນ້ອງເອີຍ ກໍຊິວ່ານະ. ນີ້ ໃຫ້ມັນເປັນລັກສະນະນີ້ນະ ແບບຊີ້. ນີ້ຍົກຕົວຢ່າງໃຫ້ເຫັນ ນີ້ຄືເສົາ ນີ້ສີ່ເສົານີ້ ຕົງນີ້ນີ້ຊິເປັນນັ້ນ ໝ່ອງອັນນັ້ນ. ຖ້າສົມມຸດວ່າເຮົາຂຸດ ເຮົາເຢື້ອງມາທາງນີ້ເນາະ ເຮົາເຢື້ອງແອບໆມາທາງນີ້ ເຮົາຕັ້ງໂຖສ້ວມຢູ່ນີ້ກໍໄດ້ ໃຫ້ມັນຕົງກັນນີ້ ຕັ້ງໂຖສ້ວມຢູ່ນີ້ ແລ້ວປະຕູເຂົ້າຫ້ອງນ້ຳ ເຮົາຊິດຝັ່ງທາງນີ້ຫັ້ນນະ. ແມ່ນ ປະຕູເຂົ້າຫ້ອງນ້ຳຊິດຝັ່ງທາງນີ້ ໂຖສ້ວມຢູ່ນີ້ ໃຫ້ມັນແອບໆແດ່ໜ້ອຍໜຶ່ງ ຈັ່ງຊີ້ນະ ປະມານນັ້ນ. ເອົາ ຄັນອະນາໄມແຕ່ບ້ານນີ້ ແທ້ຈິງມັນຕ້ອງເອົາອອກໃຫ້ມັນເບິດແຫຼະ ອັນນີ້ນະ ໃຫ້ມັນແປນເບິດ ອັນນີ້ນະ ແລ້ວມັນຈະໄດ້ຂຸດໃນບໍລິເວນນີ້ຢູ່ນີ້. ຝັ່ງທາງນັ້ນກໍ ເຮົາກໍບໍ່ໄດ້ຊິດປານໃດ ເຮົາກໍບໍ່ໄດ້ໃກ້ປານໃດເດ້. ຈົ່ງໄວ້ຢູ່ ຝັ່ງທາງນີ້ເຮົາກໍຈົ່ງໄວ້ຢູ່ ມັນຢູ່ບໍລິເວນດິນຂອງເຮົາຢູ່ຕົວນີ້ ນີ້ ປະມານນັ້ນແຫຼະ. ຕົວນີ້ກໍໂຈະກ່ອນແຫຼະ. ເອີ ໂຈະແຫຼະ ຄຳມັນພໍດີກະເທີນນັ້ນນະພີ່ນ້ອງ ບໍ່ແມ່ນວ່າບໍ່ຕູນອັນເລື່ອງມາກເດີ. ເຮົາກໍຈັດແຈງໃຫ້ມັນລົງລັອກລົງລອຍຈັ່ງຊີ້ນະ. ມັນໄປຂຸດຢູ່ໝ່ອງກາງ ແລ້ວບັດນີ້ລະມັນຄືຈັ່ງບໍ່ຕູນນີ້ຫັນໜ້າເອົາຊີ້ຊະ ພີ່ນ້ອງ FC ເພິ່ນກໍເຫັນດີນຳວ່າໃຫ້ຫັນອອກ ຫັນມາທາງນີ້ ຫັນໄປທາງຢູ່ ມັນຄືຈັ່ງໃດຢູ່ນະ. ບໍ່ໄດ້ ຫັນມານີ້ແຫຼະ ແລ້ວວາງທໍ່ນ້ຳເສຍລົງໄປນີ້ເລີຍຫັ້ນນະ. ຖ້າສົມມຸດວ່າຫັນໜ້າໄປ ລົງໄປຊີ້ ທໍ່ຢູ່ນີ້ພີ້ແຫຼະ ຕົກພີ້ແຫຼະຕົວນີ້ ສອງເສົານີ້ມາພີ້ ຕົກພີ້ແຫຼະຕົວນີ້ ຂຶ້ນຊີ້ແຫຼະ. ແມ່ນແຫຼະ ແມ່ນບໍ່? ກິນພື້ນທີ່ໄປອີກຫັ້ນນະ ໃນສ່ວນໂຕເຮົາຫັ້ນໃດ. ເຈົ້າຄວາມຄິດເຫັນແນວໃດຊະ? ຜູ້ເຈົ້າເປັນ ແລ້ວແຕ່ເຈົ້າແຫຼະ ຜູ້ເຈົ້າເປັນຜູ້ໃຫຍ່. ມັນຕ້ອງເຄຍອອກໃຫ້ເບິດນີ້ ພວກນີ້ ເຮົາຈະໄດ້ຮູ້ວ່າພື້ນທີ່ເຮົາມັນກວ້າງສ່ຳໃດ. ເອົາອອກໃຫ້ເບິດ ພວກໄມ້ພວກຕອກນີ້. ນີ້ແຫຼະ ເຮົາເຮັດໃຫ້ເຫັນສ່ຳນີ້ແຫຼະ ຍົກຕົວຢ່າງໃຫ້ເຫັນງ່າຍໆ. ແມ່ນແຫຼະ ເຈົ້າເຫັນດີນຳເຮົາຢູ່ບໍ່ຊະ? ເຫັນດີເລີຍເນາະ. ວ່າມີຄວາມຄິດເຫັນແນວໃດຊະ? ແມ່ນແຫຼະ ແມ່ນຄວາມເຮົາຢູ່ບໍ່? ຖ້າສົມມຸດວ່າ ແມ່ນ ຄືເຮົາເວົ້ານີ້ ແລ້ວມັນ ເຮົາວາງຕົວນີ້ຢູ່ນີ້ ນີ້ ພຸ້ນມັນກໍແລ່ນເດ້. ອະນາໄມແຕ່ວານນີ້ ອະນາໄມແຕ່ວານນີ້ກໍແລ້ວກໍ ພຸ້ນກໍແລ່ນ ຂຸດນີ້ກໍໄດ້ແລ້ວ. ແມ່ນ ແລ້ວກໍອ້ອມຢູ່ນີ້ ທໍ່ມັນເອົາລົງນີ້ ແລ້ວເຮົາ ໄປກໍໄປຊະ ທໍ່ວາງຊັ້ນເນາະ. ບໍ່ເປັນຫຍັງ ຂຸດຕົງນີ້ມາຖົມຢູ່ນີ້ ຂຸດຂຶ້ນຈາກນີ້ມາຖົມຢູ່ນີ້. ມາພີ້ແມ່ ມາພີ້ ເຫັນ ມາເບິ່ງດູ ຖືກຢູ່ບໍ່ນີ້ ຄືທາງເຮົາເວົ້ານີ້. ນີ້ໃຫ້ເຈົ້າເບິ່ງ ອັນນີ້ເຮົາຕົວຢ່າງໃຫ້ເບິ່ງຊື່ໆ. ທໍ່ນີ້ປະມານນີ້ນະ ທໍ່ນະ ປະມານນີ້ ເປະກູໄປ ແລະອັນນີ້ນີ້ຊິຄືເສົານີ້ ສີ່ເສົານີ້ ໄນກູໄປ ໄນ ໄນ ໄປໄດ້ຈັ່ງໃດ ມັນຢາກກິນໄດ້ຈັ່ງໃດ ກິນໄນກູໄປ ກິນໄນ ញ៉ាំដូນຕະມຶງກູ ກໍຢາລະ ມັນຢາລະ ເກີ ແຕ່ມັນກໍບໍ່ຢາລະ ນີ້ບໍລິເວນນີ້ ນີ້ ບໍ່ຟັງຄວາມ ຮະ ເຮົາເວົ້າແລ້ວ ງາດ ຟັງຄວາມແລ້ວ ບໍ່ໄດ້ອະນາໄມ ເປັນຈັ່ງໃດ? ຕ້ອງເຄຍອອກກ່ອນ ໃຫ້ມັນແປນກ່ອນແຫຼະ ຕ້ອງອະນາໄມກ່ອນ. ຄືປາຍໃນ ໃນ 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 ໝ່ອງນີ້ຕິ ອັນນີ້ບໍ່? ໂອ້ຍ ຄິດວ່າເຮັດແບບນີ້ກໍລຸງນວດກໍວ່າ ລົງທໍ່ອັນນີ້ກໍເຮັດ ໃນກິນ ໃນ ໃນຊິແດນ ໃນໄດ້ດາວເປົ່າຄື ເຮົາບໍ່ເອົາເຂົ້າສຸດຢູ່ພຸ້ນນະ ເຮົາກໍມີພື້ນທີ່ເຮົາຈົ່ງຢູ່ເດ້ ນີ້ບໍລິເວນນີ້ ບໍລິເວນນີ້ກໍໄດ້ ແລ້ວເຮົາກໍ ມື້ນັ້ນຄືເສົານີ້ກໍນີ້ນະ ເຫັນຄືເຮົາເຮັດຕົວຢ່າງໃຫ້ເຫັນນີ້ນະ ນ້ຳໃຫ້ ລະນ້ຳ ທໍ່ນ້ຳເສຍເຮົາວາງເລາະລົງໄປພຸ້ນກໍໄດ້ ມັນກໍງ່າຍຫັ້ນນະ ຢ່າໃຫ້ໄປຢູ່ພຸ້ນເດ້ ບໍ່ໃຫ້ໄປແລ້ວ ໃຫ້ມັນຢູ່ຝັ່ງທາງເຮົາ ໃຫ້ມັນຢູ່ດິນເຮົານີ້ແຫຼະ ນ້ຳຊອກນ້ຳເສຍກໍໄດ້ ເອົາ ກາຍໆ ບໍ່ວ່າເຈົ້າກໍຊິວ່າຊ່ຳນີ້ຍັງຊິວາງແຜນບໍ່ຖືກຢູ່ບໍ່ເຈົ້າກະ? ບໍ່ຖືກແລ້ວ ໂອ້ຍ ເຈົ້າກໍເບິ່ງກ່ອນກວ່າເນາະ. ແລ້ວຕົວນີ້ກໍຫົກແຫຼະ. ບໍ່ ມັນດິນເຮົາຢູ່ແລ້ວ ແຖວອັນບໍລິເວນນີ້ນະ ເຮົາກໍ ຖືກແລ້ວ ດິນເຮົາແລ້ວ. ໃຄເຮົາຊິໄປປະມັນໄວ້ຫຍັງ ກໍໃຊ້ພື້ນທີ່ມຸມນີ້ໃຫ້ມັນເປັນປະໂຫຍດຫັ້ນນະ. ຊິດຝັ່ງนู้ນ ຊິດຝັ່ງນີ້ ໃຫ້ມັນພໍດີເໝາະເຈາະ ແລ້ວເຮົາຊິໄລ່ຊ່ວງຢູ່ແຖວນີ້ຫັ້ນນະອ້າຍ. ອະນາໄມແລ້ວກໍເອົາຕົວນີ້ກໍຖົມນີ້ແຫຼະ. ແມ່ນໆໆ ມາລະມາ ໂອເຄ ໄປຊ່ອຍກັນອະນາໄມໄປ. ທາງນ້ອງປັອບເພິ່ນໄປຊື້ລົດ. ໂດຍ. ໂອ້ ສະບາຍດີ ສະບາຍດີລະ ສະບາຍດີ. ໄປຊື້ລົດແລ້ວ. ລຸງນົດມາໃຫ້ເງິນແລ້ວກໍລາວກໍໄປຍິນດີແລ້ວໄປເລີຍ. ໄປຊື້ກັບໃຜນັ້ນນະ? ລະບ່າວເຂົາເດ້. ໂອ້ ລະບ່າວເຮືອນຫຼັງນັ້ນບໍ່? ແມ່ນລະ. ເພິ່ນລາວພາໄປ. ໂດຍ. ປາດໂທ້ ຈັກລ້ານ? 17 ລ້ານ. 17 ລ້ານ. ໂດຍ. ປາດຕະ ຄັກແນ່ອີ່ຫຼີນີ້ເນາະ. ລຸງນວນບອກໃຫ້ໄປຊື້ເລີຍ ຄັນຢາກໄປ. ບໍ່? ໄປເລີຍ. ບໍ່ໄດ້ລໍຊ້າ. ບໍ່ລໍຊ້າກໍເບິດເງິນກໍບໍ່ມີ. ບໍ່ເບິດແລ້ວເວົ້າເນາະ. ເອົາແຫຼະ. ເບິດແລ້ວ ຄັນໄດ້ບ້ານກໍເບິດແລ້ວ ໄປມັນບໍ່ມັນ. ໂອ້ ໄປຊິໄປເບິດໄດ້ຈັ່ງໃດ 17 ລ້ານ. ຄຳບໍ່ຊື້ລົດກໍເຮັດຫ້ອງນ້ຳນີ້ຕົວະ. ງົບຫ້ອງນ້ຳຍັງບໍ່ພໍຢູ່ເນາະ. ເອົາ ດີໃຈນຳຫຼາຍໆເດີ ດີໃຈນຳຫຼາຍໆ. ເຄຍໂລດຫາມເອີຍ ໝ່ອງນະ ຂຸດໝ່ອງນັ້ນ ໝ່ອງມັນລະບ່າວເວົ້າເມື່ອກີ້ນີ້. ເຮົາ ອັນນີ້ເຮັດຈັດສັນໃຫ້ມັນລົງລັອກລົງລອຍນະພີ່ນ້ອງເອີຍ. ຖ້າຄືບໍ່ຕູນເວົ້າ ເຫັນບໍ່ ສົມມຸດວ່າຂຸດຢູ່ນີ້ ເຮົາຫັນໜ້າມາພີ້ນີ້ ພີ້ແຫຼະ ຕົກພີ້ແຫຼະນີ້ ອີກສອງເສົານີ້ ຕົກພີ້ ສອງເສົາຢູ່ນີ້ ຫຍັບພຸ້ນ ຊອດພຸ້ນແລ້ວບາດນີ້. ເອົາອອກໃຫ້ເບິດໂລດ. ເຫັນຮອດນ້ຳແມ່ນບໍ່? ແມ່ນ ມັນກໍໜ້າຝົນເດ້. ເຮັດໄດ້ຊະ ກໍຍາກແດ່ໜ້ອຍໜຶ່ງແຫຼະ. ຝົນມັນຕົກມານີ້ກໍ ຫ້ວຍ ແປັບດຽວແຫຼະ. 2 ແມັດນີ້ກໍເປັນໜອງປາແລ້ວ. ຫາກະຢ່າມັນ ເຮັດໄດ້ຊະ. ເຮົາຂຸດໄວ້ເທື່ອ ຍັງບໍ່ທັນໄດ້ເອົາລົງ ເຮົາກໍໄດ້ກະກຽມເຄຍພື້ນທີ່ໄວ້. ໄປຊື້ຢູ່ໃສ? ຊື້ຢູ່ຫວຽດບໍ່? ແມ່ນແຫຼະ. ຢູ່ບ່ອນເຮົາເຮັດວຽກໃກ້ໆ ໃກ້ກັນໝ່ອງເຈົ້າເຮັດວຽກນະ. ຫວຽດແຫຼະ ເພາະວ່າແຖວນີ້ກໍເຂົາມັກ ສ່ວນຫຼາຍມັກລົດຫວຽດນະ. ສ່ວນຫຼາຍເນາະ ມັກນິຍົມຂີ່ລົດຫວຽດ ຄືວ່າແຫຼະ. ເອົາລົດນັ້ນມາລະ ເອົາລົດເຂັນມາໃຫ້ແມ່ເຈົ້ານະໃສ່. ທຳມະດານີ້ເຂດເຊໂປນນີ້ສ່ວນຫຼາຍລົດຫວຽດນະ. ນິຍົມກັນເນາະ. ລາຄາກໍຕ່າງກັນກັບລາວ. ແມ່ນ ມັນບໍ່ແພງປານໃດ. ແຕ່ວ່າກໍມັນກໍຄືວ່າຫັ້ນແຫຼະພີ່ນ້ອງເອີຍ ມັນບໍ່ຄ່ອຍຮ້ອຍ ລົດຫວຽດເນາະ. ບໍ່ຮ້ອຍແລ້ວ ບໍ່ຮ້ອຍ. ແຕ່ວ່າ ນີ້ນະ ສຽມຈົກນີ້ຫຳ ເຂີ່ຍອອກມາໂລດນະ ສຽມຈົກນີ້. ຫາກໍໄດ້ຈັກເທົ່າໃດນີ້ 50 ເຊັນ. 50 ແລ້ວ 50 ເຊັນເນາະ. ນ້ຳອອກແລ້ວຕິ. ເອົາຖອດອອກໂລດຫຼັກນະ ລາວເອົາອັນນັ້ນຊື່ໆ. ຖອດອອກໄວ້ໂລດ. ສ່ວນອອກໂລດ. ເຂັນແມັດໜຶ່ງນີ້ ນ້ຳອາດຊິໝ່ອງນີ້ເນາະ. ປະມານນັ້ນ ນັ້ນແຫຼະ. 50 ເຊັນຈັກຮອດບໍ່ຮອດ? ຍັງບໍ່ທັນຮອດຊ້ຳ ຈັກ 50 ເຊັນ. 40 ນະ ປະມານ 30. 30 40. ລາວຫາກໍລົງມືເຮັດນະນີ້ເນາະ. ຈັງຫວະໜ້ອຍໜຶ່ງ ບໍ່ຕູນເຂົ້າມາຮອດ ແລ້ວກໍເຫັນເພິ່ນ. ໂອ້ ດີໃຈແລ້ວ ຍັງບໍ່ໄດ້ເລິກປານໃດ. ບໍ່? ເລິກນີ້ກໍເທີນ ເລິກນີ້ກໍເທີນແລ້ວ. ຄຳວ່າມັນເລິກ ເຮົາກໍຊິປະເລີຍແຫຼະ. ອັນນີ້ເຮົາເຫັນມັນໜ້ອຍດຽວໜຶ່ງ ເຮົາກໍເລີຍເອົາໃຫ້ຂຸດໃໝ່ຫັ້ນນະ. ຄັນມັນເລິກ ເຮົາກໍຊິເອົາຕາມນີ້ແຫຼະ ຕາມເຈົ້າວາງແຜນນັ້ນແຫຼະ. ເຮັດໄດ້ໄດຊະ. ພື້ນທີ່ພຸ້ນມັນກໍກວ້າງຢູ່ນະ ກໍຊິວ່ານີ້ ຝັ່ງທາງນີ້ມັນກໍກວ້າງຢູ່ ແດ່ຈັດສັນລົງລັອກລົງລອຍຊະ ໃຫ້ມັນຢູ່ຊິດໆນັ້ນ ມັນຈັ່ງສະດວກສະບາຍ. ເທໂລດຢູ່ພຸ້ນ ແລ້ວມັນແຫ້ງໄດ້ຈຶ່ງຄ່ອຍເຄ່ຍອອກມາຈູດ ຂີ້ຫຍົງຂີ້ເຫຍື້ອນະ. ນີ້ຄືກັນ ຈູດເບິດ. ອັນນີ້ມັນແຫ້ງແລ້ວກໍຕ້ອງຄ່ອຍເຄ່ຍອອກມາຈູດໃຫ້ມັນແປນ ໃຫ້ມັນສະອາດສະອ້ານນັ້ນແຫຼະ ໝ່ອງຢູ່ ຊ່ອຍກັນຮັກສາທຳຄວາມສະອາດນັ້ນແຫຼະ ຢູ່ຮ່ວມກັນເດ້. ຂອນມົງຂອນໄມ້ນັ້ນອອກໂລດ. ບໍ່ເຮັດໃຫ້ມັນແລ້ວແຕ່ມື້ວານນີ້. ໂອ້ຍ ມັນຈັ່ງອັນນັ້ນ ຊ່ອຍກັນ. ກໍຍັງໄຟໄປແລ້ວກໍກົດອອກໄປປູກ ມັນຕິດໄດ້ເດ້ນະ. ກອງໄຟນ້ອຍນະ ອັນທີ່ວ່ານ້ອງປັອບປູກຕອນນັ້ນນະ ເອົາໄປປູກໄວ້ຢູ່ໄຮ່ອັນສວນພຸ້ນ ຄັກແທ້ເດ້ນະ. ໂອເຄ ຕົ້ນນັ້ນຕົ້ນຫຍັງອັນນັ້ນ ຂອນໄມ້ຫຍັງຊັ້ນນະ? ອັນນະ ສອງທ່ອນນະ. ຕົ້ນອັນນັ້ນເດ້ ກະເທັນ ກະເທັນ. ໂອ້ ກະເທັນຕົ້ນນີ້ ຕົ້ນມະຂາມບໍ່? ບໍ່ແມ່ນ. ນີ້ນະ ຕົ້ນໃຫຍ່ໆນະ ຕົ້ນໃຫຍ່ໆ. ໂອ້ ອັນນັ້ນບໍ່? ໂດຍ. ໂອເຄ ເຄຍໃຫ້ມັນຮຽບຮ້ອຍກ່ອນ ໃຫ້ມັນສະອາດສະອ້ານ ແລ້ວຈັ່ງຂຸດ ມັນຈັ່ງສະດວກສະບາຍ. ໃຈເຢັນ ຄ່ອຍເປັນຄ່ອຍໄປ ວາງແຜນໃຫ້ຈັບເຈືອ. ໂອ້ຍ ນີ້ແຫຼະກໍຕາຍແລ້ວ. ບໍ່ ຄຳເຈົ້າຂຸດເລິກ ເຮົາກໍຊິປະ ບໍ່ຍາກດອກ ເຮົາກະ ໜຽວຄັກອີ່ຫຼີນີ້ເນາະ. ຢູ່ກາງແທ້. ຮະ? ລະບ່າວລາວ ລະບ່າວລາວບໍ່ ລາວເລືອກໝ່ອງນີ້ລາວວ່າ ເລືອກໝ່ອງນັ້ນ. ນັ້ນແຫຼະ ຂ້ອຍມາເຫັນ ຂ້ອຍກໍເລີຍວ່າມັນບໍ່ເໝາະ. ຂ້ອຍຄິດວ່າໝ່ອງນີ້ຊິເປັນໂຕຫ້ອງນ້ຳເລີຍ. ແມ່ນ ແຕ່ແລ້ວແກ້ໄຂໃຫ້ເພິ່ນແຫຼະ. ໂອ້ ຂ້ອຍຍົກຕົວຢ່າງໃຫ້ເພິ່ນເບິ່ງແຫຼະ ກໍເລີຍວ່າຍັບໆ ເອົາໝ່ອງບັກຫຼ້າເພິ່ນຢືນຫັ້ນ. ໂອ້ ຝັ່ງນັ້ນກໍຕິດແລນ ຝັ່ງນີ້ກໍຕິດແລນນະນະ ໃຫ້ມັນຢູ່. ແມ່ນ ເອົາໝ່ອງນັ້ນນະງາມ. ໝ່ອງນີ້ກໍ ມື້ເຊົ້ານີ້ກໍຍັງຮົກຢູ່ ກໍ ຍັງຮົກຢູ່. ບ່ອນແປນນີ້ກໍ ຄິດວ່າຂຸດໝ່ອງແປນ. ນັ້ນແຫຼະ. ເອົາງ່າຍເດ້ເພິ່ນ. ສະບາຍດີເດີ. ສະບາຍດີ ບໍ່ໄດ້ ສະບາຍດີ. ເຂົ້າມາພ້ອມກັນພີ່ນ້ອງເອີຍ. ໃຊ້ນ້ອງປັອບໄປໃສຊະ? ໄປຊື້ລົດແລ້ວ. ຊື້ລົດ. ເອົ້າ ລຸງງອດບໍ່ໄດ້ຊື້ມາໃຫ້ບໍ່? ບໍ່ ເຂົາວ່າລຸງງອດວ່າເຂົາໄປຊື້ເອງ. ນ້ອງເພິ່ນໄປຊື້ເອງ. ໂດຍ. ມອບເງິນ ມອບເງິນໃຫ້ໄປເລີຍ. ໄປເລີຍ ດີໃຈກໍໄປເລີຍ ຍິ້ມເລີຍ. ໂອ້ ເນາະ ຄັກແດ່ເດ້ເນາະ. ໄປກັບໃຜຫັ້ນນະ? ນ້າບ່າວເດ້. ຮະ? ນ້າບ່າວລາວເພິ່ນ. ລະບ່າວບໍ່ ກະດຽວວ່າຜູ້ບ່າວ. ເວົ້າແຮງໆເດ້ ເວົ້າກັບເຮົານະ ເຮົາແຮງຫູ. ຖອດອອກໂລດ ຖອດອອກໂລດ ເອົາອອກ ມັນຈັ່ງບໍ່ນັ້ນ. ຊ່ວງນີ້ ເອົາອອກໂລດໄມ້ນະ. ໄດ້ຍິນໃນຊ່ວງ. ເອົາເຮັດຕົວຢ່າງໃຫ້ເບິ່ງຊື່ໆ ຢ້ານວ່າເພິ່ນມອງພາບບໍ່ອອກ. ຄືອອກໄວເລີຍ. ຮະ? ຝົນມັນຕົກບໍ່ໄດ້ ຫາກະຄືເຈົ້າເຫັນໄດ້ບໍ່ ຢູ່ຄືຢູ່ຫັ້ນແຫຼະ. ເອົາຄຸ້ງແດນນັ້ນແຫຼະ. ເພາະວ່າໃຊ້ພື້ນທີ່ມັນເປັນປະໂຫຍດນະ ບໍ່ໄດ້. ເອົາມຸມນັ້ນນະດີທີ່ສຸດຂ້ອຍວ່າ. ລະມາເລືອກເອົາໝ່ອງກາງໂລດ ມັນໂລດຄືຈັ່ງໃດຢູ່ຫັ້ນນະ. ຢ້ານສູດທາງນີ້ເພິ່ນອັນຂຸດໝ່ອງກາງ ຕັ້ງສະໂຄກຢູ່ໃນໄອ້ອັນນັ້ນເລີຍເດ້. ບໍ່ ບໍ່ແມ່ນສູດ ກໍເວົ້າຄືລາວເວົ້ານະ ມັນຮົກລາວວ່າ. ມັນຮົກວະ. ໝ່ອງນີ້ແປນຂຸດເອົາຊະລາວວ່າ. ແມ່ນບໍ່? ແມ່ນແຫຼະ. ເວົ້າຢູ່ ບໍ່ແມ່ນສູດເພິ່ນດອກ ໝ່ອງ ເວົ້າງ່າຍໆກໍມັນແປນຂຸດເອົາໂລດແຫຼະ. ເຮັດຄືເຮືອນໃຜ. ເຫັນວ່າບ່ອນນັ້ນກໍຮົກແລ້ວເທົ່າເດ້. ບອກຫຼານວ່າບ່ອນໃດ ກໍບ່ອນນີ້ແຫຼະ ບ່ອນນີ້ ບ່ອນແປນແຫຼະ ບ່ອນນີ້ ບອກວ່າບ່ອນນີ້ວ່າບໍ່ຮົກ ເຂົາໄປຢາແລ້ວ ຮົກກໍວ່າແຫຼະ ມັນໄປນີ້ແຫຼະ. ນີ້ຄືວ່າເນາະ ເຮົາຄິດວ່າເຮົາຂຸດແຕ່ເບັດ ບ່ອນນີ້ເຮົາຂຸດ ໄປນີ້ ໄປນີ້. ຫຼານບອກວ່າບໍ່ຖືກ. ຫຍັບໄປພຸ້ນອີກ ໜ້ອຍດຽວ. ໃຊ້ທໍ່ຈັກອັນນີ້ ບໍ່ຕູນ ຄິດວ່າ ວ່າຈະມາໃຫ້ເພິ່ນຈັກສີ່ອັນຫວາ? ສີ່ອັນເນາະ. ແມ່ນ. ສີ່ອັນ 2 ແມັດ. ພໍດີງາມຫວາ ຄືເຮົາເຮັດກັນທົ່ວໄປຫັ້ນແຫຼະ. 2 ແມັດກໍຂຸດໃຊ້ເປັນສອງ ໃຊ້ຢ່າງລະສອງເອົາບໍ່ ຫຼືວ່າເອົາລົງໝ່ອງດຽວສີ່ອັນເລີຍ? ໂລຕີໃສ່ໄຂ່ໂລດ. ໂລຕີໃສ່ໄຂ່ເລີຍ. ແມ່ນ. ຂ້ອຍຢ້ານນ້ຳມັນໄດ້ຊິຖ້ວມຄໍ ພໍລະຊິຂຸດ. ອັນສີ່ທໍ່ ມັນແປດນະ ມັນຊິໄດ້ບໍ່? ຮະ? ມັດ 8 ນີ້ຄືໄວ້ຊິໄດ້ບໍ່? ເຮັດໃຫ້ປາກທໍ່ມັນໂຜ່ຂຶ້ນໜ້ອຍໜຶ່ງຫັ້ນບໍ່? ແມ່ນ. ເອີ ກໍໄດ້ຄືກັນ ຊິເປັນຫຍັງ? 8 ແມັດ 10 ກໍໄດ້. ຄືທໍ່ແບບນັ້ນເດ້. ແມັດ 8 ແມັດ 9 ແມັດ 8 ແມັດ 9 ກໍໄດ້ ໃຫ້ປາກທໍ່ມັນດື່ນຂຶ້ນມາໜ້ອຍໜຶ່ງ. ແມ່ນ. ໄດ້ຄືກັນ ຂຸດໂລດ ບໍ່ຍາກດອກ. ຂຸດຕົວນັ້ນມາຖົມພີ້ບາດນີ້. ແມ່ນ ຂຸດເອົາໝ່ອງນັ້ນມາຖົມນີ້ກໍພໍດີບາດນີ້. ເອົາ ເອົາ ຊ່ອຍກັນຫຳ ຊ່ອຍກັນ ຊ່ອຍກັນເຄຍ ຊ່ອຍກັນຮຸບຂຶ້ນ ຊ່ອຍແມ່ແດ່. ເອີ ມັນຈະໄດ້ແລ້ວໄວໆ. ດຽວລຸງເອົາໄປ. ເອີ ບໍ່ແລ້ວຈັ່ງເກັບອອກພວກນັ້ນ. ພັກຜ່ອນກ່ອນ. ພັກຜ່ອນກ່ອນ. ໃຫ້ລາວເຄຍກ່ອນ. ໃຫ້ລາວເຄຍກ່ອນ. ເອີ ດິນໜຽວເນາະ. ແມ່ນ. ດີຢ່າງເສຍຢ່າງເດີ້ຂ້ອຍວ່າ. ມັນອ່ອນຕິ? ມັນອ່ອນ ແຕ່ວ່າມັນໜຽວຕິດຕີນຕິດມືຕິດສຽມ. ດິນນີ້ໜຽວເລີຍ ດິນ ໜຽວ ຍອມຮັບເດ້. ເຫັນບໍ່ນຳ ເຫັນບໍ່? ຄິດວ່າແມັດໜຶ່ງ ຊ່ຳນີ້ແຫຼະ. ເອີ ກໍຊິຊ່ຳໃດ ແມັດໜຶ່ງ. ເອີ ແມັດໜຶ່ງບໍ່ເລິກເນາະ. ແມ່ນ. ນີ້ແຫຼະ ຄັນ 2 ແມັດ ເອົາ 6 ໄດ້ຕັກ. ນະດອກ. ເຄຍຂຶ້ນ ຮຸບຂຶ້ນ ໃຫ້ມັນແປນ. ລົດເພິ່ນດັນມານີ້ ໄວ້ມານີ້ພໍດີເນາະ. ເໝາະ ໄລຍະ ເອີ ລັນມາເໝາະເຈາະເລີຍ. ເຈົ້າດັບບໍ່ ດັບບໍ່? ກໍຊິວ່ານີ້. ລຸງຍັງຂ້ອຍບັດນີ້. ໂອ້ ເຮັດແນວໃດວະ? ຫູຊິເຊົານີ້. ຫຶ? ຫູອື້ເວີຍ. ຫູອື້. ບໍ່ໄດ້ຍິນບໍ່? ບໍ່ ບໍ່ໄດ້ຍິນ. ຕາຍ ເປັນແບບຄືຂ້ອຍຊຸດກ່ອນບໍ່ຈະ? ເວົ້າແຮງໆ ແລ້ວເວົ້າກັບຂ້ອຍ. ເວົ້າຄ່ອຍໆ ບໍ່ໄດ້ຍິນບໍ່? ເອີ ຫູອື້. ນ້ຳໃນຫູ ໄດ້ຍິນແຕ່ຂ້າງດຽວ. ນ້ຳໃນຫູບໍ່ສ່ຳກັນ. ແມ່ນບໍ່? ນ້ຳໃນຫູບໍ່ສ່ຳກັນ. ຫຼືວ່າ ແມ່ນບໍ່? ຄືເຮົາວ່າສ່ຳກັນນັ້ນແຫຼະ ໄດ້ຍິນ. ຮະ? ຄືເຮົາໄດ້ຍິນສ່ຳກັນນັ້ນແຫຼະ. ສອງເບື້ອງກໍຄືກັນນັ້ນແຫຼະ. ບໍ່ແມ່ນ. ໂອ້ ເວົ້າໄດ້ກໍໄດ້ຍິນໝົດ. ເອີ ໄດ້ຍິນຢູ່ ແຕ່ມັນເຄືອງໃນຫູເຮົານີ້ນະ ແບບມັນ ໂຄກຄຽກ ໂຄກຄຽກຢູ່ຕິ. ໂອ້ຍ ທຳມະດາເດ້. ມັນທຳມະດາ. ທຳມະດາເຈົ້າ. ເອີ ຂ້ອຍແລ້ວມັນບໍ່ທຳມະດາເດ້. ແຕ່ຂ້ອຍນີ້ມັນບໍ່ທຳມະດາຕິ. ເອີ ຂ້ອຍນີ້ມັນບໍ່ທຳມະດາເດ້ນີ້ ຂ້ອຍມັນຢູ່ຍາກເດ້ນີ້. ມີແຕ່ວ່າອັນອະນາໄມໃຫ້ມັນສະອາດສະອ້ານ ແລ້ວກໍຂຸດຄືເຮົາເວົ້າຫັ້ນເດີ. ຂຸດຄືເຮົາເວົ້ານັ້ນ ບໍ່ໃຫ້ມັນຕິດປານໃດ ແຫຼນທາງນັ້ນ ແລ້ວກໍກັບຝັ່ງນີ້ກໍບໍ່ໃຫ້ມັນຕິດປານໃດ ໃຫ້ມັນຢູ່ ໃຫ້ມັນສົມມາພາຄວນວ່າຊັ້ນຊະ ໝ່ອງໃດມັນເໝາະຫັ້ນແຫຼະເດີ. ຈົ່ງໄວ້ ຊິໄປອັນນີ້ບໍ່? ຮະ? ໄປອັນນີ້ບໍ່? ແມ່ນ ເຮົາຊິອອກແມ່ກິນເຂົ້າກ່ອນ. ຈົ່ງໄວ້ຂ້າງ 20 ເຊັນ. ບໍ່ ໃຫ້ແລ້ວຕົວນີ້ກ່ອນ ໃຫ້ຂຸດກ່ອນ. ຮະ? ເອົາໄວ້ຊິວ່າເຮົາຂຸດກ່ອນ. ເອີ ລາວໃຫ້ເຈົ້າຖ້າ ຂຸດກ່ອນ ນີ້ ນີ້ກ່ອນ ແລ້ວກ່ອນລະ. ໂອ້ໂຫ ຫິວເຂົ້າກໍຕ້ອງລໍເດ້ນີ້ເນາະ. ເຄຍລົງມານີ້ໂລດນະ ອັນນີ້ນະ ເຄຍລົງມານີ້ໂລດ. ຈັກໜ້ອຍກໍຜິດກັນອີກ. ບໍ່ແມ່ນວ່າຜິດ. ເອີ ຜິດກັນອີກ. ເອີ ພໍແລ້ວກໍຖືກກັນຜິດກັນໄດ້ ພໍແລ້ວ. ລາວແລ້ວຊິຜິດກັບເຈົ້າ. ພໍແລ້ວ. ເຮັດໃດໆ ຈຳເປັນຕ້ອງອົດໄດ້ບໍ່ ຕູນກໍໄດ້ ຕ້ອງລໍແຫຼະຈ້ະ. ເອົາກິນກ່ອນເນາະ. ຢາກກິນເຂົ້າກໍຕ້ອງອົດອີກແລ້ວນີ້. ເອົາໄວໆ ຈ້ະຫຳ. ເອີ ລະບ່າວຫິວເຂົ້າແລ້ວ. ເຄຍລົງນີ້ ແລ້ວກໍຂຸດດິນຖົມເລີຍ. ເອົາໄມ້ເອົາຕອກຂຶ້ນ ແລ້ວຂີ້ດິນນະເຄຍລົງນີ້. ເອົາແຕ່ໄມ້ຂຶ້ນຊື່ໆ ກໍພໍ. ບ່ອນນີ້ ບ່ອນນີ້ລະງາມກໍບໍ່ຮູ້ກັນເນາະ. ແມ່ນ. ເຮົາເຮັດແຕ່ແບບແລ້ວກໍ ເກັບໄມ້ອອກ ເຄຍລົງ. ເອີ ເກັບໄມ້ອອກແລ້ວເອົາຂີ້ດິນລົງນີ້. ລະຍັງບໍ່ໄດ້ຂຸດກໍໄປບາດ ທີ່ນັ້ນຂຸດບໍ່ດີເປັນໄງ ເປັນກັນນີ້ ໂອ້ຍ ຈະຫາແລ້ວເມື່ອຍເລີຍ. ເອີ ໂອ້ຍ ຕາຍແລ້ວບາດນີ້. ເອີ ຕາຍຄັກບາດນີ້ພີ່ນ້ອງເອີຍ. ເອົາ ມີແຕ່ລໍແລ້ວຊັ້ນເດີ. ດຽວຊິຖ້າເບິ່ງນຳນີ້ແຫຼະ. ບອກໃຫ້ແລ້ວ ລາວວ່າຍັງບໍ່ໝັ້ນໃຈຢູ່ລາວວ່າ. ໝັ້ນໃຈແຫຼະ. ເອີ ຍັງໃຫ້ບໍ່ຕູນເບິ່ງນຳຢູ່. ໂອ້ຍ ເອີ ເຄຍ ເຄຍລົງມາ. ໂຍເນາະ ໄປກິນເຂົ້າກ່ອນເນາະ. ບໍ່ ລາວພາໄປລາວວ່າ. ປາໂທ້ ເບິ່ງນຳກັນກ່ອນລາວວ່າ. ຈຽມຈົກເຈົ້ານັ້ນ ເຄຍລົງມານີ້. ຈຽມຈົກໃນມືເຈົ້ານະ. ຂີ້ດິນນະ. ເອີ ເອີ ໃຫ້ມັນ ໃຫ້ມັນຖືກ ເຫັນບໍ່? ເອີ ຖືກແລ້ວນີ້. ເອີ ໄປກໍໄປແລ້ວນີ້. ອໍ ໂທ້ ຍັງຍ່າງເດ້. ໄປກໍໄປແລ້ວ. ຍັງບໍ່ຖືກ ຈັ່ງເອົາຂຶ້ນໄປສະບາຍເນາະ. ໂອ້ຍ ຕາຍແລ້ວ. ເຄຍລົງຄືຂຸມນີ້ເດີ. ບໍ່ແລ້ວຊິແມ່ນເບິດແຫຼະ ທຳຄວາມສະອາດ ແປນເບິດແຫຼະແຖວນະ. ບໍ່ແລ້ວເຈົ້າຊິໄດ້ທຳຄວາມສະອາດອີກ ຈວດໄປຫັ້ນ ເຄຍລົງຂຸມນີ້ເດີ. ແລ້ວກໍເອົາຫີນຖົມຕິ. ແມ່ນ. ໄປອີກ ມາອີກ ໂອ້ຍ ໄປຖືກແລ້ວ ມັນມາ ໂອ້ຍ ຫາຍແລ້ວນະ. ເຈົ້າບໍ່ຊິຫາຍລາວ ຫາຍແລ້ວເມື່ອນະ. ໃຫ້ເຮົາຫຍັງ ແນະນຳໃຫ້ມັນຖືກເນາະ ຊິໃຫ້ເຮົາຢູ່. ນັ້ນແຫຼະ ເຮົາກໍຢູ່ກ່ອນ. ນີ້ເຈົ້າຊວນຈຸ່ມລົງນ້ຳ ບໍ່ໃຫ້ມັນຕິດ. ອັນນັ້ນຮຽວນີ້. ເອົາອອກກ່ອນນະ ພວກນັ້ນນະ. ເສດໄມ້ເສດຫຍັງນະ ກໍເອົາອອກ ຕົວໄມ້ນະ ເຮົາເອົາຂີ້ດິນລົງຊື່ໆກໍພໍ. ເພາະວ່າແລ່ນມັນກໍຢູ່ເຊິງກ້ວຍນີ້ບໍ່ໄດ້ນະ ໄມ້ປັກໄວ້. ຫັ້ນ ຂ້ອຍກໍເລີຍວ່າເລືອກເປັນມຸມນີ້ ຝັ່ງທາງນັ້ນກໍຫ່າງຢູ່. ເອົາໄວ້ຈັກ 20 ເຊັນ ຫ່າງຈາກຫຼັກແລ່ນທາງນະ. ປະມານ 20 ເຊັນ. ນີ້ເລີຍ. ນັ້ນແຫຼະ ເພື່ອມື້ໜ້າຫ້າຫົກໄປພັດໄດ້ເງິນໄດ້ຄຳ ພັດເພື່ອຢາກຝັງຫຼັກໂຂງຫຼັກຂົ້ວ ຫຼືວ່າເຮັດຫັ້ນເຮັດນີ້ ແລ້ວມັນຈັ່ງບໍ່ຕິດປານໃດຫັ້ນນະ. ເຮົາກໍຈົ່ງໄວ້ແດ່ ເຜື່ອໄວ້ແດ່. ຂຸດໝ່ອງນີ້ຖືກເລີຍ. ແນ່ ຖືກບໍ່ບາດນີ້? ຖືກບໍ່ບາດນີ້? ຕົ້ນຫຍັງຫັ້ນນະ? ໝາກນັດ. ມັນຕົ້ນໝາກນັດ. ຕົ້ນໝາກນັດບໍ່? ແມ່ນ. ເຄຍພື້ນທີ່ໂລດ. ໂອ້ຍ ໄປຊັ້ນ ມີແຕ່ວ່າທາງບ່າວຕູນຂໍຈົບຄລິບກ່ອນບາດນີ້ເດີ. ໂດຍ ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງເອີຍເນາະ. ສະບາຍດີເດີ ທາງບ່າວໄດເດີ. ໂດຍ ເຄຍພື້ນທີ່ມັນແລ້ວ ຍັງບໍ່ທັນໄປ ບໍ່ຕ້ອງແນມເຮົາດອກ. ເຮົາຈົບຄລິບໄວ້ຖ້າ ດຽວເຮົາຊິຢູ່ເບິ່ງນຳດອກ. ໂອເຄ ໂອເຄ ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ. ທາງບ່າວຕູນຂໍໂຕຈົບຄລິບ ປິດຄລິບກ່ອນ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍເດີພີ່ນ້ອງເດີ. ສະບາຍດີເດີ.